ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ສັບພະທານັງ ທຳມະທານັງ ສິນາຕິ ອິຕັງ ທຳໂມ ໂສຕະໂພຕິ. ນະບັດນີ້ຈະໄດ້ຍົກເອົາສາທຸທຳຄຳສັ່ງສອນຂອງພະສຳມາສຳພຸດທະເຈົ້າ ຄືເປັນທຳມະ ເປັນແກ່ນທຳ ມາຊີ້ແຈງສະແດງ ເພື່ອສະເຫຼີມສະຫຼອງສັດທາບັນດາທ່ານທີ່ຕັ້ງອົກຕັ້ງໃຈມາປະຕິບັດທຳໃນມື້ນີ້ ເພາະວ່າມື້ນີ້ກະເປັນມື້ໜຶ່ງທີ່ເປັນເລີກງາມຍາມດີ ກໍຄືເປັນມຸງຄຸນດີ ສະຫວ່າງດີ ຮຸ່ງເຮືອງດີ ກໍຄືມີໂອກາດໄດ້ມາເນາະ ສົມໂພດພະທາດດວງໃໝ່ ຢູ່ທີ່ວັດພະທາດສີມຸງຄຸນ ວັດບ້ານນາເລົາຂອງພວກເຮົາ ທີ່ໄດ້ທຸ່ມເທເຫື່ອແຮງ ວັດຖຸປັດໄຈ ບັນດາເຈົ້າພາບເຈົ້າສັດທາ ແລ້ວກໍບ້ານ ພິເສດກໍແມ່ນອຳນາດການປົກຄອງບ້ານຂອງພວກເຮົານີ້ ເພື່ອສ້າງພະທາດນີ້ສຳເລັດແລ້ວ ກະມີໂອກາດໄດ້ມາສົມໂພດ ເພື່ອເປັນສິລິມົງຄຸນໃຫ້ແກ່ພະທາດນີ້ ເພື່ອເປັນບ່ອນຂາບໄຫວ້ ເປັນບ່ອນສັກສິດ ມັກເປັນທີ່ເພິ່ງທາງໃຈ ເວົ້າຊັ້ນຊະ ໃຫ້ແກ່ບັນດາຊາວພຸດເຮົາ ເປັນທີ່ເພິ່ງທາງໃຈ ພ້ອມທັງເປັນບ່ອນທ້ອນໂຮມຄວາມສາມັກຄີທາງດ້ານຈິດໃຈ ໃຫ້ແກ່ຍາດໂຍມພຸດທະບໍລິສັດທັງຫຼາຍ. ກໍຂໍອະນຸໂມທະນາໃນຜົນງານໃນການທີ່ໄດ້ສ້າງສາສຳເລັດເນາະ. ກໍຂໍອະນຸໂມທະນາ. ແລ້ວອັນນັ້ນກໍເປັນການທານຢ່າງໜຶ່ງ ເຂົາຮ້ອງວ່າ ຄືໄດ້ຍົກຂຶ້ນມາເປັນສຸພາສິດໄດ້ວ່າ ສັບພະທານັງ ກໍຄືມີຊັບສົມບັດ ວັດຖຸສິ່ງຂອງ ທີ່ໄດ້ເອົາມາບໍລິຈາກສະຫຼະ ຈາກຄວາມຕະໜີ່ໜຽວແໜ້ນ ຈາກກິເລດຂອງເຮົາ ສະຫຼະອອກເທື່ອລະເລັກເທື່ອລະນ້ອຍ ເພື່ອຈະໄດ້ເອົາມາສ້າງບຸນບາລະມີ ສ້າງກຸສົນ ສະສົມກຸສົນໄປ. ອັນນີ້ກໍເປັນບຸນຄືກັນ ການບໍລິຈາກຊັບວັດຖຸສິ່ງຂອງຕ່າງໆ ອາດຈະເປັນເສື້ອຜ້າໜ້າແພບໍ ຈະເປັນເຄື່ອງອຸປະໂພກບໍລິໂພກ ຈະເປັນວັດຖຸສິ່ງຂອງໃນການສ້າງສາຕ່າງໆ ສ້າງວັດວາອາຮາມ ສ້າງພະທາດເຈດີ ສ້າງຖະໜົນຫົນທາງ ສາລາໂຮງທຳ ພະພຸດທະຮູບອື່ນໆເນາະ ທີ່ເປັນສິ່ງທີ່ຂາບໄຫວ້ສັກກາລະບູຊາ ຫຼືວ່າເປັນສິ່ງສາທາລະນະປະໂຫຍດ ໃຫ້ແກ່ສັງຄົມ ໃຫ້ກັບປະເທດຊາດ ພະພຸດທະສາສະໜາ. ອັນນີ້ກໍເປັນບຸນກຸສົນຢ່າງໜຶ່ງເນາະ ເພື່ອຄ້ຳຈູນເຊິ່ງກັນແລະກັນໃນສັງຄົມ ເພື່ອເປັນອະນຸສອນກຸສົນສືບຕໍ່ໄປໃຫ້ແກ່ລູກໆຫຼານໆ ເພື່ອຈະໄດ້ສືບທອດຮີດຄອງປະເພນີວັດທະນະທຳອັນດີງາມ ກໍຄື ການປະຕິບັດໃນທາງພະພຸດທະສາສະໜາເນາະ. ອັນນັ້ນກະເປັນ ຂໍອະນຸໂມທະນານຳ. ອັນນັ້ນເປັນວັດຖຸເນາະ ວັດຖຸນອກກາຍ ເປັນການບໍລິຈາກວັດຖຸສິ່ງຂອງຕ່າງໆເນາະ ກະໄດ້ບຸນ ແຕ່ກໍຍັງບໍ່ເທົ່າທໍ່ການມາປະຕິບັດທຳເນາະ. ຂໍ້ທີສອງເພິ່ນວ່າ ຂໍ້ທີໜຶ່ງແມ່ນສັບພະທານັງ ກໍຄືການໃຫ້ວັດຖຸສິ່ງຂອງຕ່າງໆເປັນທານ ກະໄດ້ບຸນ ເຊັ່ນວ່າບູຊາດອກໄມ້ ທູບທຽນຕ່າງໆນີ້ກໍໄດ້ບຸນຢູ່ ແຕ່ກໍຍັງບໍ່ໄດ້ຫຼາຍທໍ່ການປະຕິບັດທຳ. ອັນທີສອງເພິ່ນວ່າ ທຳມະທານັງ ການໃຫ້ທຳມະເປັນທານ ກະຄຳວ່າທຳມະນີ້ກໍຄືໃຫ້ຄວາມຮູ້ທາງດ້ານທຳກໍດີ ທາງດ້ານວິຊາການກໍດີ ໃຫ້ແບ່ງປັນໃຫ້ແກ່ຜູ້ອື່ນ ເພື່ອຈະມີຄວາມຮູ້ ແຕ່ເພິ່ນກໍຈະໄດ້ເນັ້ນໜັກວ່າ ການໃຫ້ທຳມະ ຄືຄຳສອນທີ່ຍັງບໍ່ທັນຮູ້ ຍາດໂຍມຍັງບໍ່ທັນໄດ້ຮູ້ໄດ້ຟັງນີ້ ເພື່ອໃຫ້ບາງທ່ານກໍໄດ້ຮູ້ແລ້ວ ກໍໄດ້ຟັງອີກ ເພື່ອແຈ່ມແຈ້ງຂຶ້ນຕື່ມ. ບາງທ່ານກໍບໍ່ໄດ້ຮູ້ໄດ້ຟັງ ກໍໄດ້ຮູ້ໄດ້ຟັງ. ອັນນີ້ແມ່ນການໃຫ້ທຳມະເປັນທານ ແລະກໍພ້ອມກັບໃຫ້ຄວາມຮູ້ວິຊາການຕ່າງໆ ຄືຄູອາຈານ ຫຼືວ່າເພິ່ນໄດ້ຝຶກອົບຮົມວິຊາການຕ່າງໆ ອັນນີ້ກໍເປັນການໃຫ້ຄວາມຮູ້. ໂຕນີ້ແມ່ນໃຊ້ບໍ່ໝົດ ໂຕນີ້ເນາະ ໃຊ້ບໍ່ໝົດ. ວັດຖຸສິ່ງຂອງຄືເວົ້າມາຫັ້ນນີ້ຍັງໃຊ້ໝົດ ໃຊ້ໄປກໍໝົດໄປ ແຕ່ວ່າການໃຫ້ຄວາມຮູ້ນີ້ບໍ່ໝົດເນາະ ໃຫ້ໄປແລ້ວ ເອົາໄປປະຕິບັດ ກໍຖືວ່າເປັນປະສົບການຂຶ້ນອີກ ກໍຖືວ່າແຮ່ງໃຊ້ແຮ່ງມີປະສົບການ ຄືກັບເຮົາໃຊ້ລັບພ້າແລ້ວໄປຟັນ ແລ້ວກໍຕ້ອງຟັນ ກໍຕ້ອງແຮ່ງມາລັບອີກ ກໍແຮ່ງຟັນ ກໍແຮ່ງຄົມເຂົ້າໄປຕື່ມເນາະ. ໂຕນີ້ ຖ້າວ່າເຮົາລັບແລ້ວເຮົາບໍ່ໄດ້ໃຊ້ ມັນກໍເປັນໝ້ຽງ ລືມໄປ ລືມໄປ ອັນນີ້ ອັນນັ້ນແມ່ນການໃຫ້ຄວາມຮູ້. ແຕ່ກໍມື້ນີ້ຫັ້ນ ກໍແມ່ນເຮົາກໍມາປະຕິບັດອີກ ປະຕິບັດນີ້ກໍແມ່ນຄືວ່າການມາປະຕິບັດທຳມະ ຄືວ່າເປັນມົງຄຸນທີ່ສູງສຸດອີກເນາະ. ປະຕິບັດຮ່າງກາຍຈິດໃຈຂອງເຮົາ ເພື່ອໃຫ້ຄົ້ນຄວ້າວ່າ ເຮົາພິຈາລະນາວ່າ ເຮົາມາປະຕິບັດນີ້ ມັນຈະທວນຄືນກ່ຽວກັບວ່າ ສຳຄັນທີ່ສຸດກໍແມ່ນຄວາມຜິດຂອງເຮົາ ຫຼືວ່າເຮົາຈະໄດ້ປະຕິບັດຕັ້ງອົກຕັ້ງໃຈ ພາວະນາລົມຫາຍໃຈເຂົ້າອອກ ໂດຍສະເພາະພິເສດກໍແມ່ນສະຕິຂອງເຮົາ ເອົາໄປກຳນົດໄວ້ໃນການ ຈັກໜ່ອຍເພິ່ນຊິໄດ້ສູດສົມໂພດ ແລ້ວກໍນັ່ງສະມາທິ ອັນນີ້ ແລະເຮົາ ໂຕນີ້ນີ້ກໍແມ່ນເປັນການປະຕິບັດຈິດໃຈຂອງເຮົາ ເຮົາມາມີສະຕິຢູ່ສະເໝີ ຢູ່ໃນຮ່າງກາຍ ບໍ່ໃຫ້ຄິດໄປທາງອື່ນເນາະ ຈັ່ງຊັ້ນ ເຮົາຈະຫາຍໃຈເຂົ້າອອກ ຫາຍໃຈເຂົ້າຍາວໆ ຫາຍໃຈອອກຍາວໆ ກໍຈະເວົ້າພຸດໂທ ຈະກຳນົດກໍໄດ້ ຫຼືວ່າຈະນຳລົມຫາຍໃຈກໍໄດ້ເນາະ. ໂຕນີ້ແມ່ນການມາປະຕິບັດທຳ ເພື່ອ ອັນທີໜຶ່ງນີ້ກໍແມ່ນການເຮົາມາປະຕິບັດທຳມື້ນີ້ກໍສຸມຈິດສຸມໃຈໃສ່ ໃຜ ພະທາດທີ່ເຮົາກຳລັງສົມໂພດຢູ່ ເພື່ອໃຫ້ພະທາດດັ່ງກ່າວນີ້ສັກສິດຂຶ້ນເນາະ ເປັນທີ່ເຄົາລົບຂາບໄຫວ້ ແລ້ວກໍຂໍພອນໃຫ້ແກ່ບັນດາຜູ້ມາຂາບໄຫວ້ ຈຶ່ງວ່າເວົ້າວ່າສົມໂພດເນາະ. ຖ້າວ່າເຮົາບໍ່ສົມໂພດກໍຄືກັບວ່າເປັນດິນປະທາຍທົ່ວໄປ ບໍ່ໄດ້ປ້ອນຈິດປ້ອນໃຈ ບໍ່ໄດ້ທຳພິທີກຳສູດສົມໂພດໃຫ້ສົມບູນ. ກໍຄືພະພຸດທະຮູບຕ່າງໆກໍຄືກັນ ເຮົາເມື່ອສ້າງແລ້ວຕ້ອງໄດ້ເອົາໄປສົມໂພດ ເພື່ອໃຫ້ສັກສິດຂຶ້ນເນາະ ເປັນທີ່ສັກກາລະບູຊາ ຂໍເປັນທີ່ເພິ່ງທາງຈິດໃຈຂອງເຮົາ. ແຕ່ວ່າຂໍກໍຕ້ອງໄດ້ຂໍສິ່ງທີ່ຖືກຕ້ອງ ສິ່ງທີ່ເປັນທຳ ບໍ່ແມ່ນຂໍສິ່ງທີ່ຜິດພາດ ເພິ່ນກໍຊ່ວຍບໍ່ໄດ້ເນາະ ເພິ່ນກໍໂຜດບໍ່ໄດ້ຄືກັນ. ອັນນີ້ກໍຄວນຄິດ ເພິ່ນຈຶ່ງໄດ້ມາສົມໂພດ ເພື່ອໃຫ້ເປັນສິລິມົງຄຸນເນາະ. ຂໍອະນຸໂມທະນານຳຍາດໂຍມທີ່ໄດ້ຕັ້ງອົກຕັ້ງໃຈ ແຕ່ບາງທ່ານກໍອາດຈະບໍ່ມີໂອກາດເວລາ ກະບາງທ່ານກໍຕັ້ງໃຈຢາກມາກໍບໍ່ໄດ້ມາ ບາງທ່ານກໍເຈັບເປັນຢູ່ກໍມີເນາະ. ອັນນີ້ກໍແມ່ນເຮົາມີໂອກາດແລ້ວ ເຮົາກໍໄດ້ມາປະຕິບັດໃຫ້ໄດ້ບຸນແທ້ໆ ສົມບູນໃນການມາຮ່ວມປະຕິບັດໃນມື້ນີ້ເນາະ. ຂໍອະນຸໂມທະນາເດີ. ທ້າຍສຸດນີ້ກໍຂໍອ້າງອີງເອົາຄຸນພະລັດຕະນະໄຕແກ້ວຈັກສາມປະການ ຈົ່ງອະພິບານມາຄຸ້ມຄອງປົກປ້ອງຮັກສາບັນດາຍາດໂຍມພຸດທະບໍລິສັດທັງຫຼາຍ ທີ່ໄດ້ຕັ້ງອົກຕັ້ງໃຈມາປະຕິບັດທຳໃນຄັ້ງນີ້ ໃຫ້ເຫັນໝາກເຫັນຜົນ ມີສະຕິສຳປະຊັນຍະ ໃຫ້ຮູ້ທັນ ມີປັນຍາສະຫຼຽວສະຫຼາດທາງດ້ານພະພຸດທະສາສະໜາ ທາງດ້ານໂລກ ຈົ່ງມີອາຍຸ ວັນນະ ສຸຂະ ພະລະ ປາດຖະໜາສິ່ງໃດທີ່ຊອບປະກອບດ້ວຍທຳ ກໍຂໍໃຫ້ສິ່ງນັ້ນຈົ່ງສຳເລັດດັ່ງຄວາມມຸ່ງມາດປາດຖະໜາ ທຸກທ່ານທຸກຄົນດ້ວຍເທີ້ນເນາະ. ຂໍຈະເລີນພອນ.